ະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ມາພົບກັບຊ່ອງຄຳໂກ້ແຟມິລີ ເຊິ່ງວ່າຕອນນີ້ເຮົາຊິມາກິນ ສົ້ມເນາະ ຫຼັງຈາກຕື່ນແຕ່ນອນມາ ວ້າຍ ຢາກນອນ ເມຍເລີຍຕຳແຈ່ວສົ້ມມະຂາມໃຫ້ເນາະ ແຕ່ວ່າມີແຈ່ວປາແດກ ແລ້ວກະຜັກຂະແຍງກິນກັບ. ມາລຸຍນຳກັນເລີຍ. ຜ່າກ່ອນມັນຈັ່ງໄດ້ເນື້ອ ພໍໄດ້ອັນນີ້ບໍ່ ໃສ່ຜັກຂະແຍງ. ສົ້ມແທ້ ຊື່ນຕານອນເລີຍ. ແຈ່ວປາແດກເຮົາ ບໍ່ໄດ້ເຮັດໃຫ້ເບິ່ງ ຄືຄຳໃຫຍ່ໆ. ວ່າ ສົ້ມໄດ້ທີ່ຢູ່. ຄຳໃຫຍ່ເນາະ ດຽວຕື່ນໄປນອນເລີຍ. ມະຂາມປະມານນີ້ ເຜັດດຸຍໆຢູ່. ເຜັດ ເຜັດ ໄດ້ເລື່ອງເນາະ. ດົນແລ້ວບໍ່ໄດ້ອັບຄລິບລົງ ຄາກ່ຽວເຂົ້າ ເສົາອາທິດກໍກ່ຽວເຂົ້າ ຈັນຮອດສຸກກໍໄປເຮັດວຽກຄືກັນ. ນະ ກິນນຳກັນເດີພໍ່ແມ່ພີ່ນ້ອງ. ຄັກຫຼາຍ. ຜັກເຮົາກໍບໍ່ຫຼາຍ ມັນກຽດຄວາມສົ້ມ. ສົ້ມຄັກ. ຜູ້ໃດງ່ວງນອນນີ້ ມາກິນມະຂາມນີ້ ຮັບຮອງວ່າຕາຊື່ນເນາະ. ມາ ແຈ່ວຄັກຄັກ. ງ່າຍແທ້. ເອີ ມັນຊິ ໂອ້ ເຂົ້າຢູ່ເຮືອນເບິດ ນັ້ນລະ. ເຜັດອະ. ຄຳສຸດທ້າຍ ບໍ່ໄຫວ ສົ້ມຫຼາຍ. ແລ້ວກ່ອນ ພໍ່ແມ່ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ.